ນ້ອງເອີຍເນາະ ເປີດຄລິບເປີດພາບມາ ກຳລັງພາກັນເດີນທາງໄປຫານ້ອງຕຸ້ຍເດີພີ່ນ້ອງເດີເນາະ. ພໍດີວ່າມື້ນີ້ນະ ທາງອັນຕຸສິດເພິ່ນບໍ່ ບໍ່ຈິດ ທາງຕຸສິດເພິ່ນພີ່ນ້ອງເອີຍ ນຳພາເຈົ້າໜ້າທີ່ເພິ່ນ ຈະໄປຄຸມເອົາໂຕທາງນ້ອງເພິ່ນເລີຍເນາະ. ເວົ້າແບບງ່າຍໆ ຄືວ່າ ເອົາ ພີ່ນ້ອງເດີ ສະບາຍດີ ສະບາຍດີ ຄືອັນນ່າ ທາງຕຸສິດເນາະ ແມ່ນ ກໍມີທາງຜູ້ຫຼັກຜູ້ໃຫຍ່ເພິ່ນຕິດຕໍ່ໄປຫາ ແມ່ນ ຢາກໃຫ້ກັບທາງຕຸສິດນີ້ແຫຼະ ໂອ້ຍ ນຳພາທາງເຈົ້າໜ້າທີ່ເພິ່ນ ມາເອົາແລ້ວໄປບຳບັດນະພີ່ນ້ອງເດີ. ມັນດີມັນເຊົາແລ້ວຈັ່ງກັບມາເດ້. ແມ່ນໆ ຫຼາຍໆທ່ານເພິ່ນກະອັນນ່າ ຄອມເມັນມາຢູ່ວ່າໄປພານ້ອງເພິ່ນໄປບຳບັດແດ່ເດີ ວ່າຊັ້ນ. ໂອ້ ເນາະ ພີ່ນ້ອງເນາະ ກະຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍ ຢາກໃຫ້ພາເພິ່ນໄປປິ່ນໄປປົວກະດີໃຈ. ແມ່ນ ແຕ່ວ່າມື້ນີ້ກະເຮົາກະຍັງບໍ່ໝັ້ນໃຈວ່າຊິເອົາໂຕນ້ອງເພິ່ນໄປໄດ້ບໍ່ເນາະ. ລຸ້ນກັນອີກພີ່ນ້ອງເນາະ ວ່າຊິເປັນຈັ່ງໃດແດ່. ແຕ່ກະຍັງ ແລ້ວກະບໍ່ທັນໄດ້ຮູ້ວ່າເຈົ້າໜ້າທີ່ເພິ່ນມາຈັກຄົນຫັ້ນນະ. ແມ່ນ ຄັນວ່າດ້າມຄົນນີ້ ໂອ້ຍ ພີ່ນ້ອງເອີຍເນາະ ບໍ່ໄຫວ ບໍ່ຄຳຄິດວ່າບໍ່ໄດ້ດອກປະ ບໍ່ໄດ້ ບໍ່ໄດ້ດອກ. ຄັນວ່າຄົນໜຶ່ງສອງຄົນນີ້ບໍ່ໄດ້ດອກ. ແມ່ນ ແມ່ນ ຟັງເບິ່ງວ່າຊິເປັນແນວໃດພີ່ນ້ອງເນາະ. ແມ່ນ ມາຈິດລະຢ້ານລາວນະຮ້ອງ ຄຳເຂົ້າໄປທາງໃນລົດນະ ແບບໜຶ່ງກະໂອເຄ ຄັນລາວຮ້ອງແນວໃດກະບໍ່ໄດ້ຍິນ. ແມ່ນ ແຕ່ວ່າໄວ້ຢູ່ນອກນີ້ຊົງຊິຮ້ອງ ແນ່ນອນ. ຮ້ອງສຸດທາງມານີ້ພໍແຮງໄດ໋ຄົນເນາະ. ແຕ່ວ່າຕອນຊິຂຶ້ນມາສົ່ງນີ້ແບບໃດເນາະ? ຮະ? ທາງຍາດພີ່ນ້ອງ ທາງພໍ່ເພິ່ນບໍ່ໄດ້ຂຶ້ນມານຳບໍ່? ຈັ່ງວ່າອັນນີ້ບໍ່ໝັ້ນໃຈ ບໍ່ທັນຮູ້ເນາະ. ອັນນີ້ສຸດແລ້ວແຕ່ທາງຕຸສິດເພິ່ນພີ່ນ້ອງເນາະ ໃຫ້ກັບທາງຕຸສິດເພິ່ນດຳເນີນການ. ແມ່ນ ພີ່ນ້ອງເນາະ ວ່າຄວນເຮັດຈັ່ງໃດດີວ່າຊັ້ນນະພີ່ນ້ອງ. ເຮົາກໍລືມກະທັກທາຍສະບາຍດີເດີພີ່ນ້ອງເດີເນາະ ພໍ້ກັນອີກຄືເກົ່າ. ມື້ວານນີ້ບໍ່ເຮົາໄປ? ແມ່ນເນາະ ມື້ຊືນນັ້ນເນາະ ມື້ຊືນນັ້ນພີ່ນ້ອງເອີຍເນາະ ພາກັນໄປຫານ້ອງຕຸ້ຍ ໄປມື້ນັ້ນກະສາດຄຸບຂີ້ດິນໃສ່ຜູ້ເປັນພໍ່ບຸນບັນບຸນບັນຢູ່ວ່າຊັ້ນ. ແມ່ນ ໄປແລ້ວກະ ແຕ່ວ່າຈັ່ງໃດຊະ ອັນທາງຜູ້ເປັນພໍ່ກັບແມ່ລາວ ເພິ່ນແລ້ວ ເພິ່ນອັນ ໄດ້ຄຸຍແລ້ວ ເຫັນດີນຳຢູ່ບໍ່? ແມ່ນ ເຫັນດີນຳຢູ່ ໄດ້ຄຸຍກັນແລ້ວກັບທາງນາຍບ້ານ ນາຍບ້ານ ນາຍບ້ານກໍໄດ້ຄຸຍແລ້ວ ທັງພໍ່ທັງແມ່ກໍຍິນຍອມເນາະ ເພາະວ່າລາວກໍຢາກໃຫ້ລູກລາວຫາຍດີເນາະ ເວົ້າງ່າຍໆ ຢາກໃຫ້ເຊົາ ໃຫ້ຊ່ວງໃຫ້ເຊົາຫັ້ນແຫຼະພີ່ນ້ອງເນາະ ເພາະວ່າມັນເບິດຫົນທາງແລ້ວເດ້ ເບິດຫົນທາງແລ້ວ ເບິດຫົນທາງ ເບິດຫົນທາງແລ້ວ ຈັກຊິເຮັດຈັ່ງໃດວ່າຊັ້ນ. ແຕ່ທາງນາຍບ້ານເພິ່ນກໍຄອມເມັນມາບອກຢູ່ວ່າ ເອົາໄປໄດ້ ແຕ່ບໍ່ມີເງິນໄດ໋ວ່າຊັ້ນ. ເຮົາກໍເລີຍບອກເພິ່ນວ່າເງິນກໍຄືເຮັດນັ້ນແຫຼະ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍເນາະ. ແມ່ນໆ ເຮົາຈຶ່ງວ່າໂອເຄ ກໍບໍ່ຕິເພິ່ນໄດ໋ພີ່ນ້ອງ ເພິ່ນກໍເປັນຄົນບໍ່ມີເນາະ. ແມ່ນໆ ຄອບຄົວເພິ່ນກໍບໍ່ມີເນາະ ເພາະສະນັ້ນເຮົາຈຶ່ງວ່າ ເອົາ ດີໃຈນຳເພິ່ນ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍນະ ແຕ່ວ່າບໍ່ໝັ້ນໃຈວ່າຊິເອົາໄປໄດ້ບໍ່. ແມ່ນ ຢ້ານ ບໍ່ຈິດນະ ຄິດວ່າທາງຕຳຫຼວດເພິ່ນຊິໄປເອົາລົດໄປເອົາອີກຕ່າງຫາກນະ ຄິດວ່າແບບນັ້ນ ແຕ່ວ່າຊິເອົາເຂົ້າລົດຕູ້ສິດນີ້ກະ ຄັນເຂົ້າໄດ້ກະດີເນາະ. ແຕ່ຄັນວ່າເອົາເຂົ້າບໍ່ໄດ້ກະປະໄວ້ນອກນີ້ ຮັບຮອງ ຖ້າຫາກວ່າຮ້ອງນີ້ ປາດໂທ້ ອັນຕະລາຍເດ້ພີ່ນ້ອງເອີຍເນາະ ຮ້ອງດັງເດ້ພີ່ນ້ອງເອີຍ. ອ້າວເນາະ ຮ້ອງບໍ່ໄດ້ຈົ່ງເດ້ເນາະ. ສາວຕຸ້ຍນີ້ ປາດໂທ້ ຄົນໂຕໃຫຍ່ຊ່ຳບາດນີ້. ນັ້ນແຫຼະພີ່ນ້ອງເອີຍ ຈຶ່ງວ່າ ໂອ້ຍ ແບບນີ້ກໍຕ້ອງລໍເບິ່ງລໍຊົມນຳກັນ ແມ່ນ ວ່າເຮົາຊິໄປໄດ້ບໍ່ ແຕ່ວ່າເພິ່ນບໍ່ເຄີຍໄປເບິ່ງຕົວຈິງແຫຼະ ແມ່ນແຫຼະເນາະ ຍັງ ກະບໍ່ໄດ້ວ່າຊັ້ນ ກະບໍ່ຖືກວ່າຊັ້ນ ກະບໍ່ຖືກ ສຳລັບທາງບໍ່ຈິດ. ຄືບໍ່ຄຳກັບບໍ່ຈິດໄປແຕ່ລະເທື່ອນີ້ ໂອ້ຍ ເຫັນເບິດເລີຍນະ ເຫັນເບິດແລ້ວພີ່ນ້ອງເອີຍເນາະ. ໄປແລ້ວກໍ ແຕ່ວ່າກໍບໍ່ໄດ້ເຂົ້າແບບໃກ້ຊິດປານໃດດອກພີ່ນ້ອງເອີຍ. ໂອ້ ເຮົາບໍ່ກ້າຊິເຮົາຈັບພີ່ນ້ອງເອີຍເນາະ ບໍ່ໄດ້ກ້າຈັບໄດ້ໄປ ເຮົາຢ້ານແດ່ນະ. ເອົ້າ ຢ້ານຢູ່ໃດ ເນາະ ບັດເຖິງເວລາແລ້ວ ເຂົາເຈົ້າລົງໄມ້ລົງມືນີ້ ຕຶບ ຕຶບ ຕຶມໝົດແລ້ວ ບໍ່ໄດ້ຈັກອົດເດ້ ບໍ່ໄດ້ຈົ່ງເລີຍຕິ. ໂອ້ ຄຳກໍກຸມແພ້ດອກ. ໂອ້ຍ ຄຳຊິຈັບຢູ່ບໍ່? ບໍ່ກ້າດອກ ບໍ່ກ້າ ບໍ່ກ້າຈັບ. ຕິດຕາມເບິ່ງຫັ້ນແຫຼະພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນ ເບິ່ງກ່ອນວ່າເຈົ້າໜ້າທີ່ເພິ່ນຊິມາຈັກຄົນຫັ້ນນະ ມານຳຄົນນຳຫຼາຍນີ້ ໂອ້ຍ ບໍ່ແພ້ເດ້ເນາະ ບໍ່ແພ້. ບາງຄົນຫົວຢ້ານໂຕນລົດເລີຍແຫຼະ. ແມ່ນ. ເອົາໄປຮັກຊົງຮັກສາເບິ່ງຫັ້ນນະພີ່ນ້ອງ ຄັນວ່າມັນເຊົາມັນດີກໍເປັນບຸນລາວເນາະ ວ່າຈິດເນາະ ເປັນບຸນລາວ ແລ້ວກໍໂຊກດີໄປພີ່ນ້ອງເອີຍເນາະ. ຄັນວ່າມັນເປັນແບບນີ້ກໍຖືວ່າລຳບາກເດ້ພີ່ນ້ອງເອີຍ ລຳບາກ ຜູ້ເປັນພໍ່ເປັນແມ່ ລຳບາກແລ້ວ ຊິໄປທາງໃດກໍໄປຊິໄດ້ ໄປຮອດເນາະ. ອໍ ທີ່ໃດ 11 ໂມງ ເຂົ້ານີ້ເຮົາຕ້ອງ ເຂົ້າເນາະ ເຮັດວຽກແລ້ວກ່ອນເນາະ ເຮັດວຽກແລ້ວກ່ອນ ເຮັດວຽກແລ້ວກ່ອນ. ໄປພຸ້ນກໍໄດ້ແລ້ວ 12 ໂມງປາຍ. ແມ່ນ. 10 ໂມງປາຍນະ ວ່າໄດ້ກໍຖ້າແລ່ນລົດໄວນະ. ໄປ ອັນນີ້ມັນຊິນັ້ນຢູ່ ພຸ້ນແຫຼະ ມາທາງຊົນນະບົດພຸ້ນມັນຊິຍາກ ທາງກໍລົມເຈັກເດ້. ແຕ່ວ່າລາວຮູ້ແລ້ວບໍ່? ຮູ້ແລ້ວ. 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 ໄດ້ຮູ້. ອັນຜູ້ເປັນພໍ່ກັບແມ່ເພິ່ນ ຮູ້ແລ້ວ ຮູ້ແລ້ວ. ບອກແລ້ວ ໄປ ບອກແລ້ວເນາະ. ບໍ່ໄດ້ນະ. ລາວກໍຍິນດີຢູ່ແຫຼະພີ່ນ້ອງເອີຍເນາະ. ມັນເບິດຫົນທາງເລີຍ ໄປທາງໃດກໍໄປເບິດແລ້ວ ລາວວ່າຊັ້ນ. ເຫຼືອແຕ່ທາງດຽວນີ້ບັດນີ້ ຕາມມັນຕ້ອງໃຊ້ງົບໃນຈຳນວນຫຼາຍແດ່ນະ. ນີ້ເລື່ອງການເອົາໄປເນາະ ເລື່ອງການແລ່ນ ບໍ່ຄິດກັບບໍ່ຄຳບໍ່ຈັກຫຍັງພີ່ນ້ອງເນາະ. ແມ່ນໆໆ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ທາງຕຸສິດ. ໂດຍ. ແຕ່ວ່າທາງບໍ່ຈິດກັບບໍ່ຄຳນະ ໄດ້ແຕ່ພາໄປ ນຳພາໄປ ເຮົາຈັດທາງ ແຕ່ໃນເລື່ອງການຄຸຍໃນການຮັກສານັ້ນນັ້ນນີ້ ການໄປຢູ່ບ່ອນນັ້ນບ່ອນນີ້ ບໍ່ຈິດກັບບໍ່ຄຳບໍ່ຈັກເນາະ ວ່າຫຼັກ 26 ຢູ່ທາງໃດ ຢູ່ທາງໃດບໍ່ຈັກ. ແຕ່ເຈົ້າໜ້າທີ່ກັບທາງຕຸສິດເພິ່ນເຄລຍກັນແລ້ວພີ່ນ້ອງເນາະ. ໂດຍ ກໍເຮົາຢູ່ມີແຕ່ ເລີຍນຳພາໄປ ໄປຊີ້ເດ້ ພາໄປຊື່ພີ່ນ້ອງເອີຍ. ໄປເບິ່ງ ພາເພິ່ນໄປເບິ່ງຕົວຈິງພີ່ນ້ອງເອີຍເນາະ. ຈິງ ໄດ້ ແມ່ນ ກໍມີແຕ່ວ່າຕິດຕາມເບິ່ງໄປນຳກັນເນາະ. ກໍຖືວ່າຍັງໄກເຕີບຢູ່ ຈາກນີ້ໄປກໍ ຍັງບໍ່ທັນເຄິ່ງ ຍັງບໍ່ທັນເຄິ່ງຈ້ຳພີ່ນ້ອງເອີຍ. ພໍດີວ່າພາກັນອອກມາຖ້າທາງອັນຕຸສິດເພິ່ນຢູ່ນອກພີ້ ເພິ່ນມາ ພີ່ນ້ອງເອີຍເນາະ. ບັດທີນີ້ເປັນໄດບໍ່ຈິດ? ສະບາຍດີອີກເທື່ອເດີ ພີ່ນ້ອງເດີ ສະບາຍດີອີກເທື່ອ ຮອບຄ່ຳພີ່ນ້ອງເນາະ. ໂອ້ຍ ໄອ ພາກັນໄອ. ມື້ເຊົ້ານີ້ນະ ພາກັນໄປຮອດແລ້ວ ແຕ່ວ່າທາງບໍ່ຄຳບໍ່ໄດ້ຖ່າຍຄລິບຕອນທີ່ວ່າ ເນາະ ເຈົ້າໜ້າທີ່ເພິ່ນມານະ ເຈົ້າໜ້າທີ່ເພິ່ນມາພີ່ນ້ອງເອີຍເນາະ. ກໍເລີຍໄປຖ່າຍຄລິບ ມາອະທິບາຍ ມາເລົ່າສູ່ໃຫ້ກັບ ທາງ ມາເລົ່າສູ່ FC ໄດ້ຟັງນຳກັນ FC ໄດ້ຟັງກ່ອນ. ແມ່ນ ແດດພີ່ນ້ອງເນາະ ແດດຕາ. ໄປມື້ນີ້ນະ ບໍ່ຄິດວ່າ ຄິດວ່າເພິ່ນຊິເອົາໄປເນາະ. ທຳອິດນີ້ຄິດວ່າຢູ່ເນາະ. ທຳອິດນະຄິດວ່າເຈົ້າໜ້າທີ່ເພິ່ນຊິເອົາອັນນ້ອງອ້ວນເພິ່ນໄປຫັ້ນນະພີ່ນ້ອງ. ນ້ອງຕຸ້ຍ. ນ້ອງຕຸ້ຍເນາະ. ນ້ອງອ້ວນ ນ້ອງອ້ວນ ນ້ອງຕຸ້ຍ ແຕ່ວ່າໄປແລ້ວກໍປ່ຽນແຜນ ປ່ຽນແຜນນຳ. ແບບວ່າເຈົ້າໜ້າທີ່ເພິ່ນນະ ເພິ່ນຢູ່ໃນເຫດການນະ ເພິ່ນເຄີຍຢູ່ໃນອັນນ່າ ສະຖານະການແບບນີ້ເລື້ອຍນະ. ເພິ່ນເບິ່ງແລ້ວເພິ່ນຈັກໂລດ ເພິ່ນຮູ້ເນາະ. ເພິ່ນຮູ້ໂລດນະວ່າມັນສົມຄວນເອົາໄປບໍ່ ຫຼືວ່າບໍ່ເອົາໄປຊັ້ນນະພີ່ນ້ອງ. ເອົາໄປແລ້ວເພິ່ນບອກວ່າເອົາໄປບໍ່ໄດ້ເນາະ. ແມ່ນ. ອາການໜັກ ອາການໜັກເກີນໄປ ອາການໜັກເກີນໄປແລ້ວເພິ່ນວ່າເອົາໄປບໍ່ໄດ້. ໄດ້ ປ່ຽນແຜນ ປ່ຽນແຜນ ຊິເອົາ ບໍ່ໄດ້ກໍເອົາຢາມາໃຫ້ເພິ່ນສັກດີກວ່າຫັ້ນນະພີ່ນ້ອງ ສີດດີກວ່າ ແບບວ່າລາງເທື່ອລາງທີໃຫ້ເພິ່ນຮູ້ຈັກຄວາມຄົນແຫຼະ ເຮົາຈຶ່ງອ່ອຍໄປກໍໄດ້. ແມ່ນ ນັ້ນນະ ວ່າບໍ່ໄດ້ນຳ ມັນໄປ ຄັນຊິເອົາໄປແບບນີ້ກໍມັນມີຫຼາຍເຫດຜົນເນາະ. ເອີຍ ທາງເຈົ້າໜ້າທີ່ເພິ່ນບອກວ່າມັນໄກແດ່. ແມ່ນ ມັນໄກແດ່ ມັນໄກ ມັນໄກ ມັນຊິປ້ຳ ເຮົາຊິເຂົ້າໄປໃນລົດນີ້ກໍ ເຮົາຢ້ານກຸມແພ້ມັນ. ແມ່ນ ຄືເວົ້າຫັ້ນແຫຼະເນາະ. ທາງທິດທາງດຽວກໍຄືເພິ່ນເວົ້າຫັ້ນແຫຼະ. ແມ່ນ. ອັນ ເອົາ ຫາຢາມາໃຫ້ສັກກ່ອນ. ເອົາຢາ ເອົາຢາ. ເອົາຢາມາໃຫ້ເພິ່ນສັກແລ້ວຈັ່ງພໍຮູ້ຄວາມ ແລ້ວກໍພໍໄດ້ອ່ອຍເພິ່ນໄປ. ແມ່ນ ນະພີ່ນ້ອງ ຍັງວ່າພໍໄຄແດ່ເດ້ເນາະ. ແມ່ນ ເຫັນວ່າເອົາໃສ່ຫຼັງກະບະລົດ ໂອ້ຍ ຢ້ານເອົາບໍ່ແພ້ ຢ້ານໂຫຼດລົດນະຕິພີ່ນ້ອງ. ໂອ້ຍ ບໍ່ໄດ້ດອກ ບໍ່ກ້າ. ແມ່ນ. ບໍ່ ກ້າປະໄວ້ທາງໃດ. ເອົາງ່າຍໆ ມັນສ່ຽງເນາະ ວ່າຈິດເນາະ. ສ່ຽງ ສ່ຽງ ສ່ຽງຫຼາຍ ຫຼາຍຢ່າງພີ່ນ້ອງເນາະ. ບໍ່ກ້າປະໄວ້ທາງຫຼັງ ເພາະຈັບໄວ້ທາງຫຼັງນະ ນ້ອງເພິ່ນເປັນຄົນມັກຮ້ອງຄັບ. ແມ່ນ. ຮ້ອງມາສຸດທາງພີ່ນ້ອງເອີຍເນາະ. ປົກກະຕິແຕ່ມື້ນີ້ເດ້ ມື້ວັນສິນນີ້ ມື້ວັນສິນ. ແຕ່ວ່າມື້ວານນີ້ລະ ທາງແມ່ລາວວ່າ ຖືກໃສ່ ບັດນ້ຳ. ຖືກໃສ່ ເພາະວ່າມື້ວານນີ້ເພິ່ນອາບນ້ຳເດ້ພີ່ນ້ອງເອີຍ. ອາບນ້ຳ ວານນີ້ລະ ທາງຍາດພີ່ນ້ອງເພິ່ນອາບນ້ຳໃຫ້ລະ ຈຶ່ງໃສ່ ຍັງບັດນ້ຳຢູ່ ບັດນ້ຳ ບັດນ້ຳ. ຂອງ 3 ປີບໍ່ໄດ້ຖືກນ້ຳເນາະ ຂະໜາດລາວຫົດນ້ຳໃສ່ສາມໂອມື້ນັ້ນຍັງລົງກະໝ່ອນ ລົງກະໝ່ອງເລີຍ. ບັດນ້ຳ ແຕ່ທາງເຈົ້າໜ້າທີ່ເພິ່ນບໍ່ໄດ້ ເພິ່ນບໍ່ຮັບແບບນີ້ນະ. ແມ່ນໆ ໜຶ່ງ ມັນໄກແດ່ ເດີນທາງ 3 ຊົ່ວໂມງ ມັນກໍເລີຍ ເຫັນວ່າທາງມັນຊິໄຄຢູ່ເນາະ. ແມ່ນໆ ທາງຄອນກຣີດ ທາງຢາງນີ້ໄຄແດ່ ທາງ ເພື່ອອອກມາຈາກບ້ານລາວກໍ ໂອ້ ເຕີບໜຶ່ງເດ້ພີ່ນ້ອງເນາະ ທາງມັນເປັນກະໂຫຼກຈົກເຈັກນີ້. ບໍ່ຈິດກັບບໍ່ຄຳກໍໄປຫຼາຍເທື່ອຫຼາຍທີ່ ແມ່ນ ພີ່ນ້ອງເນາະ ແຕ່ວ່າເຮົາເບິ່ງແລ້ວມັນບໍ່ ມັນແບບ ມັນບໍ່ຕອບໂຈດ. ແມ່ນ ແບບວ່າເຮົາຊິຊ່ອຍເພິ່ນແບບໃດຫັ້ນນະ. ແມ່ນຢູ່ ຜູ້ຫຼັກຜູ້ໃຫຍ່ເພິ່ນແນະນຳແນວນັ້ນແນວນີ້ຢູ່ ແຕ່ວ່າພໍເຮົາໄປເບິ່ງຕົວຈິງແລ້ວ ມັນເຮັດບໍ່ໄດ້ຕາມວ່າ. ແມ່ນ. ຄັນຊິເອົາແພດເອົາໝໍມາແຕ່ໃນເມືອງ ກໍມັນຕ້ອງໃຊ້ເວລາເນາະ. ແມ່ນໆ. ມັນໄກ ໝໍຈາກເມືອງກໍໄດ້ພີ່ນ້ອງ. ແລະເຮົາຕ້ອງເສຍຄ່າ ອັນນັ້ນ ເສຍເວລາໃຫ້ເພິ່ນພ້ອມ ຄ່າເດີນທາງແຫຼະ. ແມ່ນໆໆ ເອົາໝໍໃຫຍ່ໆມາເບິ່ງ ມັນກະຄືເກົ່າ ເຮົາຕ້ອງ ໂອ້ຍ ເພິ່ນກໍຊິເສຍສະຫຼະມາບໍ່ເນາະ. ແມ່ນ. ນັ້ນແຫຼະພີ່ນ້ອງ ແຕ່ວ່າຕ້ອງໃຊ້ເງິນຄືວ່າແຫຼະ ແຕ່ວ່າມັນເປັນໄປບໍ່ໄດ້ໃນເລື່ອງອັນນ່າ ເອົາໝໍມານີ້ກໍມີແຕ່ທາງຕູ້ຊິດ ທາງດຽວແຫຼະເນາະ. ແມ່ນໆ ເອົາຢາບໍ່ ເອົາຢາມາວ່າຊັ້ນ. ຈິດເອງກໍເຫັນແລ້ວກໍບາບຢູ່ພີ່ນ້ອງເນາະ ກໍບາບພໍ່ ກໍບາບແມ່ມັນຢູ່ດອກ ແຕ່ວ່າມາເບິ່ງສະພາບ ມັນບໍ່ໃຫ້ ມັນບໍ່ອຳນວຍ ຄວາມສະດວກເນາະ. ແມ່ນໆ ມັນບໍ່ອຳນວຍປານໃດ ບໍ່ໄດ້ມີແຕ່ວ່າເຮົາເວົ້າຜູ້ດຽວນະພີ່ນ້ອງເນາະ. ແມ່ນ. ທາງເຈົ້າໜ້າທີ່ເພິ່ນກໍບອກແບບນັ້ນຢູ່ນະ ເຈົ້າໜ້າທີ່ເພິ່ນກໍວ່າຕາມນັ້ນຢູ່. ແມ່ນ. ເຮົາເອງກໍວ່າໄປຕາມເພິ່ນເວົ້າ. ເຂົ້າໄປພຸ້ນທີ່ນີ້ກໍຖືວ່າຮອດທາງໃນບ້ານເພິ່ນຄັກແນ່ແລ້ວເນາະ. ແລ້ວກໍຖາມໄຖ່ກ່ອນຊິສັກຄືສັກຢາ ກໍຖາມໄຖ່ທາງອັນຜູ້ເປັນພໍ່ກັບແມ່ເພິ່ນຢູ່ວ່າພ້ອມບໍ່ນະ ຍິນດີບໍ່ຫັ້ນແຫຼະ. ຢານີ້ມັນແຮງ. ແມ່ນ. ຂ້າງຄຽງ ຖ້າວ່າສີດໄປແລ້ວ ເປັນນັ້ນເປັນນີ້ມາ ຢ່າໂທດເດີວ່າຊັ້ນນະ ເນາະ. ເພາະວ່າຢາກໃຫ້ຊ່ວງໃຫ້ເຊົາເນາະ. ແມ່ນໆ ຄັນວ່າເຊົານີ້ກໍບໍ່ຫາຍຂາດເນາະ ເນາະ. ເຈົ້າໜ້ າທີ່ເພິ່ນກໍວ່າມັນບໍ່ຫາຍຂາດ ເພາະວ່າເພິ່ນເຄີຍເຫັນຫຼາຍແລ້ວເນາະ ແບບນີ້ເນາະ. ແມ່ນ. ເຊົາ ແຕ່ວ່າມັນຫາຍຂາດບໍ່ໄດ້ນະ. ແມ່ນ. ຕ້ອງໄດ້ຕໍ່ຢາຕະຫຼອດ ຕໍ່ຢາຕະຫຼອດ ເປັນທິດເດືອນເປັນເດືອນກໍວ່າກັນໄປເນາະ. ເຫິງໂພດ ຢູ່ໃນ 4 5 6 ເດືອນນີ້ໂອເຄແລ້ວ. ແມ່ນ ນີ້ປະໃຫ້ເປັນດົນໂພດ 2 3 ປີ ວ່າບໍ່ມີເງິນແລ້ວກໍໄດ້. ມັນກໍຄອບຄົວບໍ່ມີເງິນຫັ້ນແຫຼະ. ແມ່ນ. ບໍ່ມີເງິນແຫຼະ ຈຶ່ງປ່ອຍໄວ້ດົນຂະໜາດນັ້ນຫັ້ນນະ. ກິນຢູ່ ກິນນຳອັນນ່າ ກິນຫືດກິນຢາ ຊື້ນຳອັນນ່າ ຄລີນິກໄປ. ແມ່ນ. ແຕ່ວ່າມັນບໍ່ແມ່ນຢາໃນສູນ ມັນກໍບໍ່ຖືກເນາະ. ແມ່ນ. ມັນເປັນພຽງແຄ່ຢາເຮັດໃຫ້ລາວຢາກນອນຊື່ ໆ ຢາລະງັບຊື່ຕິ. ຢາລະງັບ ຢາກໃຫ້ ພັກຜ່ອນນະ ເວົ້າງ່າຍກໍໄດ້. ແຕ່ວ່າມັນບໍ່ແມ່ນຢາປິ່ນປົວດອກ ທາງເຈົ້າໜ້າທີ່ຕຳຫຼວດຜູ້ເພິ່ນຮັກສາກ່ຽວກັບທາງຄົນຈັນນາປະເພດພວກນີ້ກໍໄດ້ຫັ້ນນະ. ບໍ່ຄືຜູ້ເພິ່ນເຄີຍເຫັນ ເຄີຍມີປະສົບການແລ້ວເນາະ ວ່າຊີ້ເນາະ. ແມ່ນໆ ເພິ່ນເຄີຍເຮັດກັບແບບນີ້ມາຫັ້ນນະ. ແລ້ວຈັ່ງວ່າ ໂອ້ຍ ໄປມື້ນີ້ກໍຄືເກົ່າພີ່ນ້ອງເນາະ ກັບມາຄືເກົ່າ. ແມ່ນ ບໍ່ຕ້ອງເວົ້າພີ່ນ້ອງ ຄັນວ່າໄປນັ້ນ ມັນໄກແລ້ວກະຄ່ຳເນາະ ວ່າຊີ້ເນາະ. ຄ່ຳໆ ຄ່ຳ ຄ່ຳ ແລ້ວນີ້ ຈະຮອດ 3 4 ໂມງແລ້ວ 5 ໂມງແລ້ວຈັກ 4 ໂມງ 4 ໂມງປາຍແລ້ວພີ່ນ້ອງເອີຍ. ເລີຍພາກັນກັບພີ່ນ້ອງເນາະ. ແຕ່ວ່າຊິໄປຕໍ່ກໍຄືວ່າຫັ້ນແຫຼະ ໄປຕໍ່ໄປວຽກໄປເທີນ ກະເທີນ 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 ມັນຊິເປັນມື້ອື່ນ ມື້ອື່ນ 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 ຈັ່ງວ່າກັນອີກ ວ່າຊິໄປທາງໃດກໍພີ່ນ້ອງຕິດຕາມເບິ່ງນຳກັນ. ແມ່ນ ມື້ອື່ນຍັງມີວຽກໃໝ່. ໂອ້ຍ ພຸ້ນແຫຼະ ອັນນີ້ກໍມີແຕ່ວ່າຕິດຕາມເບິ່ງເນາະ ທຸກຄົນເນາະ ວ່າເພິ່ນຊິມື້ໃດ ມື້ໃດ ແລ້ວວ່າເພິ່ນຊິເອົາຢາມາໃຫ້ທາງເພິ່ນສັກມື້ໃດ ເບິ່ງເນາະ. ຄລິບນີ້ກໍມີແຕ່ວ່າຊິຈົບຄລິບກ່ອນບາດນີ້. ກໍເດີນທາງເມືອພີ່ນ້ອງເນາະ ແມ່ນ ເດີນທາງເມືອ ຕັດພາບເດີນທາງເມືອບັດ ເດີນທາງໄປເດີນທາງເມືອເນາະ ຄັກດີບໍ່ຄຳ? ອັນນັ້ນຈະວ່ານະ ບໍ່ໄດ້ຄັນໄດ້ການໄດ້ດີເລີຍ ຜົມໄປບໍ່ໄດ້ຖ່າຍຊະ ມັນວຸ້ນກັບທາງຕຳຫຼວດ ແມ່ນ ກັບແມ່ ເພິ່ນພໍ່ກັບແມ່ ບໍ່ໄດ້ອັນນ່າ ຖ່າຍໃຫ້ FC ໄດ້ເບິ່ງ ມາເລົ່າສູ່ກັນຟັງເລັກໆນ້ອຍໆເນາະ ພີ່ນ້ອງເນາະ. ຈັກຊິເຈົ້າໜ້າທີ່ຊິເວົ້າດອກວ່າ ພີ່ນ້ອງເອີຍເນາະ ຍັງມັນບໍ່ຮັບປາກວ່າແລ້ວກັນ ແມ່ນ ເຈົ້າໜ້າທີ່ເພິ່ນບໍ່ຮັບປາກຊິເອົາ ຖ້າຫາກວ່າໄປ ເອົາໄປແລ້ວເນາະ ກຳນົດ 45 42 ບໍ່ 42 ວັນບໍ່ ຮອດກຳນົດ 42 ວັນ ຄົນບໍ່ດີເພິ່ນໃຫ້ກັບຄືນມາເດ້ບາດ ອັນນັ້ນພີ່ນ້ອງເອີຍເນາະ ຮອດ 42 ວັນແລ້ວນະ ເຊົາບໍ່ເຊົາກໍເພິ່ນໃຫ້ຄືນ ຕ້ອງໄດ້ເອົາມາເນາະ ແມ່ນ ເອົາ ແຕ່ວ່າຟັງເບິ່ງ ຕິດຕາມເບິ່ງໄປນຳກັນ ໄປພີ່ນ້ອງ ວ່າຊິເຮັດຈັ່ງໃດດີວ່າຊັ້ນນະ ເນາະ. ໂອເຄ ໂອເຄ ພີ່ນ້ອງເນາະ ຈັ່ງໃດກໍມີແຕ່ວ່າໄວ້ພົບໄວ້ພໍ້ກັນຄລິບໜ້າ ຄລິບຕໍ່ໄປເດີພີ່ນ້ອງເດີເນາະ ສະບາຍດີ ສະບາຍ.